ແຕ່ກີ້ແຕ່ກ່ອນ, ຕອນທີ່ພະອິນລົງມາສ້າງໂລກນັ້ນ, ພະອົງໄດ້ສ້າງຕົ້ນໄມ້, ສ້າງພືດພັນທັນຍາຫານ, ສ້າງພູຜາປ່າໄມ້, ຫ້ວຍນ້ຳລຳທານເປັນທີ່ຮຽບຮ້ອຍແລ້ວ, ພະອົງຈຶ່ງສ້າງສັດໂລກຂຶ້ນມາ. ມີທັງເສືອສິງກະທິງແຮດ, ມີທັງຊ້າງມ້າງົວຄວາຍ ແລະ ສັດປ່ານານາພັນ. ແລະ ສິ່ງທີ່ພິເສດ, ພະອົງໄດ້ປັ້ນກ້ອນເນື້ອເປັນຮູບມະນຸດສອງຄົນຕິດກັນ. ດ້ານໜຶ່ງເອີ້ນວ່າຜູ້ຍິງ, ອີກດ້ານໜຶ່ງເອີ້ນວ່າຜູ້ຊາຍ, ສາມາດຂະຫຍາຍເຜົ່າພັນໄດ້ທຸກເມື່ອທີ່ຕ້ອງການ. ແລ້ວກໍປ່ອຍໃຫ້ສັດໂລກທັງຫຼາຍອາໄສຢູ່ຮ່ວມກັນ. ສ່ວນພະອິນກໍກັບຄືນເມືອຢູ່ເທິງຟ້າ. ຢູ່ມາວັນໜຶ່ງ, ບັງເອີນເສືອມາເຫັນມະນຸດ, ມັນຄິດຢາກກິນ, ມັນຈຶ່ງໄລ່ຄຸບກິນຄົນຕາມສັນຊາດຕະຍານຂອງມັນ, ປານແມວຄຸບໜູ. ເມື່ອຄົນຕົກໃຈ ແລະ ຢ້ານ, ຈຶ່ງແລ່ນໜີຕາຍໄປທົ່ວທີບທົ່ວແດນ, ຈົນແລ່ນຕຳຕົ້ນໄມ້, ຮ່າງກາຍຈຶ່ງແຍກອອກເປັນສອງຄົນ. ຕອນທີ່ຮ່າງກາຍແຍກອອກຈາກກັນນັ້ນ, ກ້ອນເນື້ອທີ່ຢູ່ບໍລິເວນໜ້າເອິກໄດ້ຕິດໄປກັບຮ່າງກາຍຜູ້ຍິງຫຼາຍກວ່າ, ຈຶ່ງກາຍເປັນນົມສອງເຕົ້າ. ສ່ວນກ້ອນເນື້ອທີ່ຢູ່ບໍລິເວນຫວ່າງຂາ ໄດ້ຕິດໄປກັບຮ່າງກາຍຜູ້ຊາຍຫຼາຍກວ່າ, ຈຶ່ງກາຍເປັນອະໄວຍະວະເພດຊາຍ ດັ່ງທີ່ພວກເຮົາເຫັນໃນປັດຈຸບັນນີ້. ເມື່ອໂລກມະນຸດເກີດຄວາມວຸ່ນວາຍດັ່ງນັ້ນ, ພະອິນຈຶ່ງລົງມາຈັດລະບຽບບົນໂລກມະນຸດຄືນໃໝ່. ພະອົງໄດ້ແບ່ງເຂດແດນທີ່ຢູ່ອາໄສໃຫ້ສັດໂລກໄວ້ຢ່າງຊັດເຈນວ່າ, ໃຫ້ສັດສີ່ຕີນທຸກຊະນິດ ລວມທັງເສືອ ຈົ່ງຫາກິນຢູ່ໃນປ່າ. ສ່ວນຄົນແມ່ນໃຫ້ຕັ້ງບ້ານເຮືອນຢູ່ນອກປ່າ. ພະອິນຍັງສັ່ງອີກວ່າ, ຖ້າມະນຸດຕ້ອງການຢາກຂະຫຍາຍເຜົ່າພັນຂອງຕົນ, ກໍໃຫ້ເອົາຮ່າງກາຍ ແລະ ກ້ອນເນື້ອທີ່ພະອິນສ້າງນັ້ນມາຊຸບໃສ່ຮູເດີມ, ຈຶ່ງອະນຸຍາດໃຫ້ມະນຸດມີລູກຂະຫຍາຍເຜົ່າພັນໄດ້. ຖ້າເອົາກ້ອນເນື້ອນັ້ນມາຊຸບໃສ່ຜິດຮູ ຫຼືວ່າບໍ່ຖືກຕາມຮູເດີມທີ່ພະອິນສ້າງໄວ້, ພະອິນກໍຈະບໍ່ອະນຸຍາດໃຫ້ມີລູກເດັດຂາດ.